ຂອງກິນຂຶ້ນກັບຜູ້ມັກເນາະທຸກຄົນ. ມາເດີ ຜູ້ໃດມັກຍ່າງປາທູໃສ່ເຫັດເຟືອງເນາະທຸກຄົນ. ມາເດີ ມາເດີ ກິນແບບບ້ານໆເຮົາເນາະ. ລົມໜາວເຂົ້າມາແລ້ວເນາະທຸກຄົນ. ຈັ່ງໃດກໍດູແລສຸຂະພາບນຳແດ່ເດີທຸກຜູ້ທຸກຄົນເນາະ. ເຮົາກໍເພິ່ງເລີກຈາກງານເນາະ ກໍມາກໍຄິດຢາກກິນປົ່ນປາທູໃສ່ເຫັດເຟືອງນະແມ່. ເຮົາກໍເລີ່ມກັນເລີຍ ຍ່າງມາແລ້ວເນາະ ຍ່າງພິກ ຍ່າງຕົ້ນຫອມເນາະ ຍ່າງເຫັດ ຍ່າງປາ ແລ້ວກໍມາຕຳໆນີ້ແຫຼະເນາະທຸກຄົນ. ນີ້ແຫຼະ ເຮົາກໍຈະ ເຮົາຢາກກິນຫຍັງເຮົາກໍຊື້ມາເຮັດມາທຳກິນເນາະທຸກຄົນ ຈະໄດ້ກິນຫຼາຍກວ່າແບບທີ່ເຮົາໄປຊື້ເພິ່ນມາແໝ ໄດ້ກິນຫຼາຍກວ່າອີ່ຫຼີໄດ໋ທຸກຄົນ. ແລ້ວກະລົດຈະແບບວ່າຖືກໃຈເຮົາ ລົດຊາດໃດກໍຕາມແຕ່ເຮົາຢາກເນາະ. ນີ້ເນາະທຸກຄົນ ກໍຈະປະມານນີ້ເນາະ ໃສ່ລົງໄປ. ອັນນີ້ກໍຕົ້ນຫອມທີ່ເຮົາຍ່າງນຳເດີທຸກຄົນ ກໍຈະເປັນສີແບບນີ້ເນາະ ບໍ່ໄດ້ໃສ່ສົດເລີຍ. ໃສ່ຜົງນົວໄປນຳເດີທຸກຄົນ ແຊບໆ ໃສ່ຫຼາຍແຊບຫຼາຍ ເພິ່ນວ່າໃສ່ໜ້ອຍແຊບໜ້ອຍ. ໃສ່ໜ້ອຍໃສ່ຫຼາຍກໍສ່ຳແຊບນັ້ນແຫຼະເນາະ. ໃສ່ນ້ຳປາໄປນຳເດີທຸກຄົນ ກໍຕຳຍອກໆໆນະ. ເອົາ ສີສັນກໍຈະປະມານນີ້ເນາະ. ຕັກພ້ອມເສີບເລີຍຈ້າ ນີ້ມາເດີ.